ຄລິບວິດີໂອນີ້ເນາະ ຈະມາສອນວິທີເປີດນຳໃຊ້ເບີໃໝ່ໃຫ້ໄດ້ເນັດຟຣີເນາະ ແລ້ວກໍອີກວິທີໜຶ່ງກໍຄືວິທີເປີດນຳໃຊ້ເບີໃໝ່ເນາະ ລັດເຈັບ ວ່າສົມມຸດວ່າເຮົາຊື້ເບີມາເນາະ ເຮົາໃສ່ເຂົ້າໄປໃນເຄື່ອງ ຫຼືວ່າໂທລະສັບເນາະ ແຕ່ວ່າເປີດສັນຍານເນັດບໍ່ຂຶ້ນນະ ເຮົາຈະແກ້ໄຂແນວໃດໃຫ້ມັນເປີດຂຶ້ນມາເນາະ. ມີບາງທ່ານເນາະ ມັນກະຊື້ມາ ແຕ່ວ່າສັນຍານບໍ່ຂຶ້ນເນາະ ກໍຍັງໄດ້ໄປຫາທາງສູນເນາະ ໃຫ້ເຂົາເຈົ້າແກ້ໄຂໃຫ້. ແຕ່ວ່ານີ້ເຮົາກໍສາມາດແກ້ໄຂໄດ້ເອງເນາະ. ຖ້າເຮົາຊື້ເບີມາເນາະ ເຮົາກໍມີແຕ່ລົງທະບຽນແລ້ວ ເຮົາກໍມີແຕ່ກວດເບິ່ງວ່າສັນຍານເນັດບໍ່ຂຶ້ນເນາະ ເຮົາຈະມີວິທີແນວໃດເນາະ. ວິທີທີໜຶ່ງເນາະ ທຳອິດກໍແມ່ນເຮົາກໍກົດຕົວນີ້ ໄມ້ດາວ 777 ໄມ້ດາວ 3 ໄມ້ສີ່ຫຼ່ຽມ ໂທອອກເນາະ. ຕົວນີ້ໂທອອກໄປເນາະ ທາງສູນຈະມີການສົ່ງຂໍ້ຄວາມມາທາງໂທລະສັບ ຫຼືວ່າທາງເບີເຮົາເນາະ. ຫຼັງຈາກທີ່ເຮົາສົ່ງໃນນີ້ໄປແລ້ວເນາະ ເຮົາກໍລົບໂທລະສັບນີ້ອອກ ໄມ້ດາວ 777 ໄມ້ດາວ ໄມ້ສີ່ຫຼ່ຽມເນາະ ກົດໂທອອກ. ແນວນີ້ເນາະ ເຮົາກໍກົດໂທອອກ ແລ້ວກໍທາງສູນຈະມີການເປີດສັນຍານໃຫ້ເຮົາເນາະ ຈະເປີດໃຫ້ເຮົາສາມາດເຂົ້າເຖິງເຄືອຂ່າຍຂອງເຂົາເຈົ້າເນາະ ກໍຄືເຄືອຂ່າຍກໍຄືເນັດ ຫຼືວ່າອິນເຕີເນັດຂອງເຂົາເຈົ້ານະ ໃຫ້ເຮົາເຂົ້າເຖິງໄດ້. ເຮົາສາມາດເປີດນຳໃຊ້ ເຂົ້າໄປເບິ່ງໜັງໃນຢູທູບ ຫຼືວ່າເຟສບຸກໄດ້ປົກກະຕິເນາະ. ຫຼັງຈາກທີ່ເຮົາພິມແນວນີ້ໝົດແລ້ວເນາະ ສອງວິທີ ຫຼືວ່າສອງລະຫັດນີ້ຈະເປັນສອງວິທີ ເພື່ອວ່າວິທີກົດ ຈະເປັນໂຕຂໍໃຫ້ທາງສູນເປີດໃຫ້ເບີຂອງເຮົາສາມາດນຳໃຊ້ໄດ້ໃນອິນເຕີເນັດຂອງລັດເຈັດເນາະ ຕົວນີ້. ຫຼັງຈາກທີ່ເຮົາແນວນີ້ແລ້ວເນາະ ມີແຕ່ເຮົາກໍລົບຕົວນີ້ອອກ ລົບຕົວນີ້ອອກ ແລ້ວກໍ 503 ໄມ້ດາວ 503 ໄມ້ສີ່ຫຼ່ຽມ ກົດໂທອອກເນາະ. ຕົວນີ້ກໍຄືວິທີທີ່ເຮົາຈະໄດ້ເນັດຟຣີມາຈາກທາງສູນລັດເຈັດເນາະ ຫຼືວ່າທີພລັສ. ຕົວນີ້ຈະເປັນວິທີເປີດນຳໃຊ້ເບີໃໝ່ອີກເນາະ ມັນຈະເປັນສາມວິທີ. ວິທີທີໜຶ່ງກໍຄືໂຕທີ່ເຮົາສອນທຳອິດເນາະ ໂຕທີສອງ ແລ້ວກໍກັບໂຕນີ້ຈະເປັນວິທີເປີດນຳໃຊ້ເບີໃໝ່ ແລ້ວກໍໂຕສຳຄັນທີ່ສຸດກໍຄືໂຕ 503 ໂຕນີ້ຈະເປັນໂຕໄດ້ເນັດຟຣີເນາະ ກໍຄືໄດ້ເນັດຟຣີຈາກທາງສູນມາເນາະ. ຫຼັງຈາກທີ່ເຮົາກົດລະຫັດໄປຂໍໃຫ້ທາງສູນເປີດສັນຍານໃຫ້ເຮົາ ເບີເຮົານະເນາະ ເຮົາຈະມີການຕັ້ງເນັດແນວໃດເນາະ ກໍຄືງ່າຍໆແລ້ວເນາະ. ປົກກະຕິເຮົາກໍຕັ້ງໄດ້ແລ້ວເນາະ ແຕ່ວ່າດຽວນີ້ ອັນນີ້ຈະເປັນຄລິບສອນເພີ່ມເຕີມກ່ຽວກັບຄົນທີ່ຍັງບໍ່ທັນຮູ້ກ່ຽວກັບການຕັ້ງເນັດລັດເຈັດເນາະ. ເຮົາກໍໄມ້ດາວ 777 ສາມໂຕເນາະ ປົກກະຕິແລ້ວເນາະ. ເຮົາກໍໄມ້ດາວອີກ 116 ໄມ້ສີ່ຫຼ່ຽມ ກົດໂທອອກ. ໂຕນີ້ເງິນທີ່ເຮົາຈະໄດ້ສະໝັກເນາະ ກໍຢູ່ທີ່ 5000 ກີບ ໃຊ້ໄດ້ 3 ມື້ເນາະ 3 ມື້. ແລ້ວກໍປ່ຽນເລກ 6 ໂຕນີ້ເປັນເລກ 7 ໂຕນີ້ເງິນທີ່ເຮົາຈະສະໝັກເນາະ ກໍຢູ່ທີ່ 10000 ກີບ ໃຊ້ໄດ້ 6 ມື້. ໂຕນີ້ຈະເປັນເບີທີ່ດຽວນີ້ເຂົາເຈົ້າຍັງຈະຂາຍຢູ່ທ້ອງຕະຫຼາດເນາະ ຫຼືວ່າຢູ່ໃນຮ້ານ ຫຼືວ່າທາງສູນເຂົາເຈົ້າຈະຂາຍໃຫ້ ຈະໃຊ້ວິທີນີ້ຕັ້ງເນາະ. ແລ້ວກໍເບີທີໜຶ່ງ ແລ້ວກໍໜຶ່ງເນາະ ກໍຄື 101 101 ໃນນີ້ກໍໃຊ້ຢູ່ 5000 ຄືດຽວເນາະ ແຕ່ວ່າໂຕນີ້ຈະເປັນເບີທີ່ເຂົາເຈົ້າຫາກໍນຳໃຊ້ລັດເຈັດທຳອິດນະ ຕອນທີ່ໃນປະເທດເຮົາເນາະ ເຂົາເຈົ້າເອົາມາຂາຍຢູ່ໃນປະເທດເຮົາ ລັດເຈັດເນາະ ເຂົາເຈົ້າຈະໃຊ້ເບີທຳອິດ ເບີກ່ອນໜ້ານີ້ຕັ້ງເນາະ ກໍຢູ່ທີ່ 5000 ກີບ ໃຊ້ໄດ້ 5 ມື້ເນາະ 5 ມື້ 5000 ກີບ ໃຊ້ໄດ້ 5 ມື້. ຫຼັງຈາກທີ່ເຮົາໄອ້ໂຕນີ້ແລ້ວກໍ 102 ໃນນີ້ໂທອອກໄປ ເງິນທີ່ເຮົາຈະສະໝັກເນາະ ກໍຢູ່ທີ່ 10000 ກີບ. ໂຕນີ້ຈະເປັນເບີທີ່ເຮົາໃຊ້ກ່ອນໜ້ານີ້ຄືດຽວເນາະ ກໍຢູ່ທີ່ 10000 ກີບ ໃຊ້ໄດ້ 10 ມື້ຄືດຽວເນາະ ໄດ້ 10 ມື້. ແລ້ວກໍຄລິບວິດີໂອນີ້ຈະເປັນຄລິບວິດີໂອສອນວິທີເປີດນຳໃຊ້ເບີໃໝ່ໄດ້ເນັດຟຣີ ແລ້ວກໍອີກອັນໜຶ່ງກໍຄືວິທີທີ່ເຮົາໃສ່ຊິມເຂົ້າໄປແລ້ວເນາະ ແຕ່ວ່າສັນຍານບໍ່ຂຶ້ນເນາະ ກໍຄືວິທີນີ້ກໍຄືວິທີໄປຂໍໃຫ້ທາງສູນເປີດສັນຍານໃຫ້ເບີເຮົາເນາະ.